ສະບາຍດີນະ, ໃນຄລິບນີ້ຂ້າພະເຈົ້າຈະແນະນຳກ່ຽວກັບວິທີການຄຳນວນ ຫຼືວ່າວິທີການຄຳນວນໂດຍການຄິດໄລ່ຜົນຫານນະ ໃນ Excel. ທີນີ້ຂ້າພະເຈົ້າຍົກຕົວຢ່າງມານີ້ນະ ຕາລາງມູນຄ່າຂອງອຸປະກອນນະ. ທີນີ້ຂ້າພະເຈົ້າມີຈຳນວນຢູ່ແປດ ມີລາຄາມັນ 3000 ກີບນະ ແລ້ວກະລວມເປັນເງິນ ກໍໝາຍຄວາມວ່າເຮົາເອົາລາຄາຄູນຈຳນວນເປັນ 24000 ກີບ. ຕົວນີ້ເຮົາຢາກຮູ້ຄື ມັນຍົກຕົວຢ່າງວ່າເຮົາຮູ້ວ່າລາຄາເນາະ ແລະ ຮູ້ຈຳນວນລວມວ່າເຮົາຕ້ອງການຈຳນວນຈັກອັນເນາະ ຫຼືວ່າປຶ້ມຂຽນຈັກຫົວນີ້ນະ ເຮົາກໍຈະເທົ່າກັບເນາະ ຍົກຕົວຢ່າງ ສຳລັບສັນຍະລັກຂອງການຫານແມ່ນເຮົາໃຊ້ເຄື່ອງໝາຍນີ້ເນາະ ເຄື່ອງໝາຍຂີດແບບນີ້ນະ ເຮົາກໍຈະເທົ່າກັບເອົາເຊວລາຄາລວມນີ້ຫານໃຫ້ ຂີດຫານທຳມະດາປົກກະຕິເລີຍເນາະ ຫານໃຫ້ຈຳນວນເງິນ ຫຼືວ່າລາຄາເນາະ ເຮົາກໍຈະຮູ້ວ່າຫານໃຫ້ລາຄາ Enter ປຶບ ອອກມາແປດ ໝາຍຄວາມວ່າຫຍັງ? ເຮົາຮູ້ຈຳນວນນີ້ແລ້ວເນາະ ຈຳນວນລວມແລ້ວ ແລ້ວກໍຮູ້ລາຄາ ເຮົາກໍຈະເອົາເງິນລວມຫານໃຫ້ລາຄານະ ເທົ່າກັບແປດ ຕົວນີ້. ຫຼືກໍລະນີທີສອງ ຕົວຢ່າງທີສອງ ກໍຄື ຖ້າເຮົາຮູ້ 13500 ເນາະ ເຮົາກໍເລືອກເຊວນີ້ ສົມມຸດວ່າເຮົາຢາກຮູ້ວ່າລາຄາອັນໜຶ່ງ ສໍດຳໜຶ່ງກ້ານເທົ່າໃດນະ ໜຶ່ງກ້ານເທົ່າໃດ ເຮົາກໍຈະເອົາ 13500 ນີ້ຫານໃຫ້ນະ ຈຳນວນ ກໍຄືຫານໃຫ້ເຊວນີ້ນະ ເຊວຈຳນວນນີ້ Enter ປຶບ ກໍຈະອອກອັນລະ 1500 ກີບເນາະ. ຖ້າຕ້ອງການ copy ກໍສາມາດດຶງ copy ລົງເລີຍຄືເກົ່າໄດ້ເນາະ. ອີກອັນໜຶ່ງຂ້າພະເຈົ້າຈະແນະນຳເນາະ ໃຫ້ເພື່ອຄວາມເຂົ້າໃຈງ່າຍກວ່ານີ້ໃນການພົວພັນກັນລະຫວ່າງທັງເລກສີ່ປະການເນາະ. ຂ້າພະເຈົ້າຍົກຕົວຢ່າງຈະເປັນເລກຄືກັບເລກ ມ.1 ເນາະ ປະມານ ມ.1 ທີ່ເຂົາເຈົ້າໃຊ້ອັນນ່າ ຈະມີເລກວົງເລັບວົງຂໍກັນຫຼາຍແບບນີ້. ບັດນີ້ເຮົາມາເບິ່ງວິທີການສັງເກດເນາະ ວິທີການສັງເກດໃນ Excel ໃຫ້ຈື່ຊະວ່າ ໃນການເປີດວົງເລັບ ຫຼື ປິດວົງເລັບ ມີເປີດແລ້ວຕ້ອງມີປິດເນາະ ສຳລັບວົງເລັບ. ເພາະນັ້ນ ຖ້າບໍ່ຢ່າງນັ້ນໃນ Excel ມັນຈະບໍ່ຄິດໄລ່ໃຫ້ນະ. ບັດນີ້ເຮົາມາສັງເກດເລີຍວ່າກໍລະນີທີ່ມັນຫຼາຍວົງເລັບວົງຂອບນີ້ ເຮົາຈະສັງເກດວ່າວົງເລັບຕົວນ້ອຍ ນ້ອຍທີ່ສຸດນະ ນ້ອຍທີ່ສຸດ. ເຮົາຈະສັງເກດເຫັນວ່າຢູ່ນີ້ກົມລວມມີຫຍັງ ເຮົາເປັນວົງເລັບມີສາມບວກສອງນະ ວົງເລັບ ຖ້າ Enter ປຶບ ມັນກໍເທົ່າຫ້າເລີຍນະ. ແຕ່ຕົວນີ້ເຮົາຕ້ອງການຄິດໄລ່ຕໍ່ ເຮົາກໍສາມບວກສອງ ອັດວົງເລັບ ແລ້ວຄູນໃຫ້ຫຍັງ? ຄູນໃຫ້ສາມ ແຕ່ວ່າທັງໝົດນີ້ຕ້ອງຫຍັງ? ຕ້ອງຍັງບວກຫ້ານະ ບວກຫ້າ ທັງໝົດນີ້ເປັນວົງຂໍ ຫຼືໃນ Excel ເຮົາກໍຈະຫຍັງ? ຕົວນີ້ເປີດວົງເລັບ ໝາຍຄວາມວ່າຕົວນີ້ຈະເປັນວົງເລັບໃຫຍ່ນະ ວົງເລັບໃຫຍ່ ອັດນະ ແລ້ວປິດວົງເລັບ. ໝາຍຄວາມວ່າຢູ່ໃນ Excel ນີ້ມັນຈະບໍ່ມີເຮົາໃສ່ວົງຂໍ ຫຼື ວົງຫຍັງ ເຮົາຈະໃສ່ວົງເລັບຊ້ອນກັນນີ້. ໝາຍຄວາມວ່າວົງເລັບອັນທີໜຶ່ງຈະເປັນຫຍັງ? ສັງເກດສີແດງນີ້ ໝາຍຄວາມວ່າເຮົາເປີດແລ້ວປິດນະ ແລະ ສີດຳນີ້ເປັນວົງເລັບຢູ່ນອກນະ. ແລະ ສຸດທ້າຍຕ້ອງມີຫຍັງ? ທັງໝົດນີ້ຕ້ອງຄູນໃຫ້ຫຍັງອີກ? ທັງໝົດຄູນໃຫ້ສາມນະ ທັງໝົດຄູນດ້ວຍສາມ ບວກຫຍັງ? ບວກຫົກ ແລະ ທັງໝົດຕົວນີ້ພັດຫານໃຫ້ຫ້າເນາະ. ທັງໝົດຕົວນີ້ກໍໝາຍຄວາມວ່າຫຍັງ? ເຮົາເຕີມວົງເລັບເຂົ້າມານີ້ ແລ້ວກໍປິດນະ ສັງເກດສີຂອງມັນເນາະ ປິດວົງເລັບປຶບ ອັນນີ້ເຮົາມີທັງສາມວົງເລັບຕົວນີ້ທາງໜ້ານະ ຕົວນີ້ມັນກໍຈະມີສາມສີແຕກຕ່າງກັນເລີຍເນາະ. ຕົວນີ້ໝາຍຄວາມວ່າຫຍັງ? ອັດວົງເລັບຕົວນີ້ ສີແດງຕົວນີ້ເດ້ ແມ່ນອັດວົງເລັບຕົວນີ້ນະ ແລ້ວກໍສີດຳຕົວນີ້ແມ່ນອັດວົງເລັບຕົວສຸດທ້າຍ. ສຸດທ້າຍເຮົາກໍຫານໃຫ້ຫຍັງ? ຫານໃຫ້ຫ້ານະ. ຖືວ່າເຮົາໄດ້ຕາມນີ້ແລ້ວ ເຮົາກໍກົດ Enter ປຶບນະ ເທົ່າກັບ 13.2 ນະ ເທົ່າກັບ 13.2. ນີ້ບັນດາທ່ານກໍສາມາດໄປລອງຄິດໄລ່ເບິ່ງນະ ໄປລອງຄິດໄລ່ເບິ່ງນະ ຈະຄິດໄລ່ເບິ່ງວ່າມັນຖືກກັນກັບ Excel ຄິດໄລ່ບໍ່ນະ. ເຈົ້າ ສຳລັບຄລິບນີ້ນະ ກະເຮົາຊິແນະນຳຮອດສ່ຳນີ້ນະ. ທ່ານໃດສົນໃຈກໍສາມາດກົດໄລ້ ກົດແຊ ກົດຕິດຕາມເພຈຂອງພວກເຮົາ ເພື່ອຕິດຕາມບົດຮຽນໃນຕອນຕໍ່ໆໄປນະ. ຂໍຂອບໃຈ.